ໂອ້ ດູຖືກ ທ່ານໝໍ. ອັນນີ້ມັນບໍ່ແມ່ນທ່ານໝໍ. ຮະ? ມັນບໍ່ແມ່ນທ່ານໝໍ. ອັນນີ້ຫຳໝໍ. ບໍ່ແມ່ນ ອັນນີ້ທ່ານນິນ. ສະເພາະມຶງກໍບໍ່ໄດ້ອາບນ້ຳ. ຢ່າຊິເວົ້າເລື່ອງອາບນ້ຳຊະ ກູເຈັດມື້ບໍ່ທັນໄດ້ອາບນ້ຳ ມັນໜາວຫຼາຍ. ໄອ້ມຶງເຈັດມື້ ຫົວໜ້າແຮ່ງ 15 ມື້. ຢ່າເວົ້າເລື່ອງຫົວໜ້າ ຫົວໜ້າໃຈດີຢູ່ຕົວະ ບໍ່ໄດ້ເບີກເງິນຢູ່. ຄືໄດ້ຍິນຂ່າວວ່າໄດ້ 15 ລ້ານ ເຂົາເບີກເງິນຖ້ຽວດຽວ. ສົງໄສລວຍເລີຍມຶງເນາະ. ຊິຕັດຄ່າຕັ້ງກັບມຶງ. ຢ່າເວົ້າ ຫົວໜ້າຈົມໄປຫົວຄ່ຳ. ຢ່າເວົ້າ ຫົວໜ້ານ້ອຍຊິຮ້າຍ ຄ່າຕັ້ງກັນ. ຖາມຜູ້ໃດເປັນໝໍ ຂ້ອຍເປັນໄຂ້ເປັນໜາວແລ້ວ ມັນຊິມາເວົ້າກັບໝໍນີ້. ເອີ ມາ ມາກັບໃຜ? ຮະ? ໝໍນີ້ມາກັບໃຜ? ມາກັບຂ້ອຍ. ເອີ ນັ້ນຊະແນ່ ກູນີ້ເປັນໝໍ ມຶງມາຫາໝໍຊັ້ນເນາະ. ມາຫາໝາ ມາຫາໝໍ ມາຫາໝໍ ນັ່ງລົງນີ້. ຮະ? ນັ່ງລົງນີ້ ນັ່ງລົງນີ້. ໂອ້ຍ ຈັກບໍ່ໝໍ? ນັ່ງກະນັ່ງ ຫັ້ນແຫຼ້ວ ບໍ່ໄດ້ນັ່ງຫົວເຈົ້າດອກ. ກະເຂົ້າໃຈຢູ່. ໂອ້ ຄືໂພດ ຄືໂພດແທ້. ໝໍເດີ ນີ້ເດີ ໝໍເດີ ມັນນັກເລງບໍ່ແນ່. ໂອ້ຍ ນັກເລງຫຍັງ ກູຍັງບໍ່ໄດ້ຊ່ຳເຊົ້າຢູ່ມື້ເຊົ້ານີ້. ເມຍໄປໂຮງຮຽນກ່ອນນີ້ ກູອາລົມບໍ່ດີເດ້ ກູນີ້ບໍ່ໄດ້ຊ່ຳເຊົ້ານີ້. ເອົ້າ ໃຜມາອີກ? ເອົ້າ ຂອງໝໍກະຄວນມາ ເຈົ້າມາ ຊິມາຫາເຈົ້າບໍ່? ກະແມ່ນຫັ້ນແຫຼ້ວ. ໂອ້ຍ ເວົ້າເປັນຕາເຕະປາກ. ເຕະປາກໃຜ? ເວົ້າເຕະປາກໃຜ? ບໍ່ໄດ້ເຕະປາກໃຜ ເຕະປາກ. ເອີ ຊ່ອຍຂ້ອຍ. ເປັນຫຍັງອີກ? ບໍ່ໄດ້ເປັນຫຍັງອີກລະບາດນີ້? ຮະ? ໂອ້ຍ ມັນບໍ່ ປ້າເອົາເອົາໄວ້ໃນລົດຂອງໝໍກະໄດ້. ເປັນໄຂ້ໜາວເດີ. ຕົວກະຕາຍກ່ອນນະ ຄົນໄຂ້ກະໄດ້. ໂອ້ຍ ຕາຍຄັກໆ ອັນນີ້ ຄົນໄຂ້ມາແລ້ວ. ໂອ້ຍ ໂອ້ຍ ເອົາລົງມາ ເອົາລົງມາ ເອົາລົງມາໂດຍ. ໂອ້ຍ ຕາຍຄັກໆ. ເປັນຈັ່ງໃດ ເປັນຈັ່ງໃດນີ້ ເປັນຈັ່ງໃດມານີ້ ເປັນຈັ່ງໃດມາ? ເປັນຄົນເພ. ໂອ້ ກາເຟ. ໂອ້ຍ ຕົກກາເຟກັນຕິພໍ່. ໜ້ອຍໆ ນັ້ນກໍມາຕົກກາເຟ. ໂອ້ ຝົນຕົກກໍ ໂອ້ຍ ຊ່ວຍຂ້ອຍແດ່ໝໍ. ເອີ ຊ່ອຍ ຊ່ອຍ ເອີ ໂອ້ຍ ເບົາໆ ເບົາໆ ເບົາໆ. ເອົາ ຜູ້ຊ່ອຍ ຜູ້ຊ່ອຍ ຊ່ອຍກັນກ່ອນ. ເອົາ ເອົາ ເອົາ. ເອີ ແຕ່ສີ່ຫ້າແນວ ສຳລັບຂ້ອຍ ໂອ້ຍ ມັນບໍ່ເປັນຕາຕາຍ ມັນຕາຍກ່ອນນະ ມັນຊິຕາຍກ່ອນ. ເອີຍ ກະເພາະ ກະເພາະ ກະໂພດໂພດເນາະ. ເອົາກ່ອນອັນນີ້ ເວີຍ ໄດ້ໄວ້ແຕ່ທາງໝໍຊິໃຈຂາດຕາຍດອກ. ອັນນີ້ຈະມາເຕັມຄົນຕາຍ ໃຈຊິຂາດແລ້ວ. ຂອບໃຈ. ເອົ້າ ຊິເອົາເດ້ ສະໝໍໝໍ ບໍ່ ທຳຄວາມສະອາດ ເດ້ ຈະໄປດອກຫຍັງ. ໂອ້ຍ ບໍ່ແມ່ນແປງທາສີບໍ່? ເອີ ມັນສົກກະປົກ ມັນສົກກະປົກ ແລ້ວຕາຍຕັດ ໃຫ້ໝໍເພິ່ນຢຽບຂີ້ມາບໍ່? ຢ່າເວົ້າ. ເອີ ມັນຕ້ອງຈັ່ງຊີ້ ໝໍເຂົາກະເຮັດຈັ່ງຊີ້ລະ ທຳຄວາມສະອາດຄົນໄຂ້ກ່ອນ ບໍ່ທຳຄວາມສະອາດ ເອີ ຈະເຊັກເບິ່ງກ່ອນ. ໝໍບ້ານນີ້ເປັນແນວນີ້ເນາະ ໝໍແນວນີ້ເນາະ ເຊັກເບິ່ງກ່ອນ. ໂອ້ຍ ຫັນໃຈສະດວກສະບາຍຢູ່. ເປັນຈັ່ງໃດທ່ານໝໍ? ແຂ້ວກະຍັງຄືເກົ່າ ບໍ່ທັນໄດ້ຫາຄົບກາເຟ. ແຕ່ວ່າ ໂອ້ຍ ເບິ່ງອັນນັ້ນກ່ອນ ເຄື່ອງຢາມເບິ່ງກ່ອນ. ເຄື່ອງຢາມບໍ່ນີ້? ເຄື່ອງຢາມ. ເກີດຕົວນີ້ລະຢາກຂີ້ໄປຍ່ຽວຫະ. ຢ່າເວົ້າຈັກອັນ. ໂອ້ຍ ສະໝອງບໍ່ທັນເຄື່ອນ ແລ້ວຕົກກາເຟກະໄດ້ອີແມ່. ຍັງຄືເກົ່າຢູ່ ຕົວນີ້ກະໄດ້ ບໍ່ເປັນຫຍັງ ສູງຂຶ້ນ ສູງລົງຂຶ້ນດີ. ອົດສາດົມເອົາເດີ ສູງເລີຍ. ທ່ານໝໍຄືເຮັດຈັ່ງຊັ້ນ? ມັນບໍ່ເປັນຫຍັງ ມັນແຄ້ນຊື່ໆ. ຮະ? ມັນແຄ້ນຊື່ໆ ເຈັບເບິ່ງແລ້ວ. ເຊົາແລ້ວບໍ່? ໂອ້ຍ ເອີ ເກັ່ງເລີຍທ່ານໝໍຜູ້ນີ້. ຍັງເບິ່ງບາດນີ້ ຈັ່ງໃດລະ ເອີ ຮະ ເຊົາແລ້ວ ຂ້ອຍຊິພາເມືອ. ມຶງຊິເມືອໃສ? ມຶງຊິໄປໃສ? ມຶງບໍ່ທັນໄດ້ກວດ. ຂ້ອຍເຊົາແລ້ວທ່ານໝໍ ຂ້ອຍເຈັບເອງ. ເຊົາ ມຶງໄປລ້າງໂລດ. ອ້າວ ມຶງມາໂຮງໝໍ ຄືວ່າມຶງຊິເມືອງ່າຍແທ້ຕິ? ໂອ້ຍ ໄປຫາຊິເອົາເງິນກ່ອນຊັ້ນຂ້ອຍ. ຢ່າເວົ້າ ກູເປັນໝໍ ກູຕ້ອງກວດກ່ອນ. ນັ່ງລົງ ນັ່ງລົງ. ນັ່ງລົງ ເອີ ນັ່ງລົງກ່ອນ ຕ້ອງເຊັກສະໝອງ. ເພື່ອຄວາມປອດໄພແຕ່ລະຄົນ. ເຈົ້າເອີຍ ເຈົ້າຕົວລົງເທົ່າໃດ? ຈັກມັນເວົ້າ ຈັກມັນວ່າອີ່ສັງ. ໂອ້ຍ ກະນັ່ງດີໆແດ່ເນາະ. ຕົວສັ່ນແລ້ວ ການເຊັກສະໝອງ. ຄົນນີ້ປ້ຳຫົວໃຈກ່ອນ ເບິ່ງ ປ້ຳຫົວໃຈ. ເປັນຈັ່ງໃດ ຄັກແລ້ວບໍ່? ເຊົາຄັກແລ້ວບໍ່? ເຊົາແລ້ວບໍ່? ຮຽບຮ້ອຍ. ອັນແລ້ວ ເຊົາແລ້ວ. ມຶງເປັນຫົວໃຈເປັນຫຍັງວະ? ເປັນ